ານທີ່ເຮົາຫາເງິນໄດ້ແລ້ວ ເຮົາຮູ້ຈັກເກັບ ຮູ້ຈັກອອມ ຮູ້ຈັກລົງທຶນຕໍ່ ຖືວ່າເປັນສິ່ງສຳຄັນທຸກຄົນເນາະ. ຖ້າວ່າໃຜທີ່ໄດ້ເງິນມາບໍ່ຮູ້ຈັກບໍລິຫານ ບໍ່ຮູ້ຈັກລົງທຶນຕໍ່ ບໍ່ຮູ້ຈັກກະຈາຍຄວາມສ່ຽງ ຂ້ອຍບອກເລີຍວ່າຍາກເນາະ ທີ່ເງິນກ້ອນນັ້ນຈະເຕີບໂຕເນາະ. ບາງເທື່ອເຮົາຈະຈ່າຍໄປແບບບໍ່ເກັບບໍ່ອອມຫຍັງເລີຍເນາະ. ມື້ນີ້ຂ້ອຍມາຖອນເນາະ ຖອນເກັບໄລຍະຍາວທຸກຄົນເນາະ. ຂ້ອຍເອງເປັນຄົນໜຶ່ງທີ່ວ່າມັກກະຈາຍຄວາມສ່ຽງເນາະ ມັກລົງທຶນຫຼາຍໆອັນເນາະ ມັກເກັບ ຫຼືວ່າມັກທີ່ຈະແບ່ງເງິນເນາະຂອງຕົນເອງເປັນຫຼາຍໆສ່ວນເນາະ ເພື່ອໃນການໃຊ້ຈ່າຍໃນຊີວິດປະຈຳວັນ ເພື່ອໃນການເກັບອອມ ເພື່ອໃນການລົງທຶນຕໍ່ເນາະ. ອັນນີ້ຖືວ່າເປັນສິ່ງສຳຄັນຫຼາຍທຸກຄົນເນາະ. ຖ້າເຮົາບໍ່ຮູ້ຈັກການບໍລິຫານເງິນຂອງເຮົານີ້ ແນ່ນອນເງິນຂອງເຮົາຈະບໍ່ເຕີບໂຕທຸກຄົນເນາະ. ຄົນທີ່ຈະເຕີບໂຕໄດ້ຕ້ອງຮູ້ຈັກວິທີການບໍລິຫານເງິນຂອງຕົນເອງເປັນຢ່າງດີທຸກຄົນເນາະ. ມື້ນີ້ຂ້ອຍຈະມາຖອນເນາະໄປ 400 ຫຼຽນເນາະ. ສຳລັບບັນຊີໂຕນີ້ເນາະ ຂ້ອຍຈະຖອນໄປເທື່ອລະໜ້ອຍເນາະ ຖອນເກັບໄວ້ເກັບໄວ້ເນາະ. ຖ້າວ່າຂ້ອຍເທຣດເສຍ ເທຣດຕິດລົບພອດແຕກເນາະ ຂ້ອຍຈະຖອນຈາກບັນຊີນີ້ເນາະ ເຂົ້າມາເຕີມໃໝ່ ເຂົ້າມາລົງທຶນຕໍ່ທຸກຄົນເນາະ. ຫຼັງຈາກທີ່ເຮົາຖອນເກັບແລ້ວເນາະ ເຮົາຈຳເປັນເນາະຕ້ອງໄດ້ຖອນອອກມາ ເຮົາກະຖອນອອກມາໄດ້ທຸກຄົນເນາະ. ຖ້າວ່າໃຜທີ່ເທຣດມີກຳໄລເນາະ ໃຫ້ທຸກຄົນມີບັນຊີແບ່ງເກັບເນາະ ເຮົາຖອນໄປ ຖອນໄປ ຖອນໄປໄວ້ເນາະ ເທື່ອລະໜ້ອຍເນາະ ເທື່ອລະ 10 ເທື່ອລະ 20 ຫຼຽນກະໄດ້ເນາະ ຕາມຄວາມສາມາດຂອງເຮົາເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາໄດ້ກຳໄລ ເຮົາຖອນໄປ ຫຼັງຈາກທີ່ເຮົາເທຣດເສຍເດ້ເນາະ ພອດເຮົາແຕກ ເຮົາກະສາມາດທີ່ຈະຖອນຈາກບັນຊີນັ້ນເຂົ້າມາລົງທຶນໃໝ່ທຸກຄົນເນາະ. ອັນນີ້ຖືວ່າເປັນສິ່ງສຳຄັນເນາະ. ມາ ດຽວຂ້ອຍຈະມາຖອນເດີທຸກຄົນເດີ. ໂອເຄ ແລ້ວກໍກົດຖອນໄປທຸກຄົນເນາະ. ກົດຖອນໄປ ເຫັນບໍ່ ມັນຈະຂຶ້ນມາເນາະ ມັນຈະຂຶ້ນມາໂຕນີ້ເລີຍທຸກຄົນເນາະ. ລົບເນາະ ອັນນີ້ເປັນການໃສ່ລະຫັດທຸລະກຳ ເຫັນບໍ່ ຂ້ອຍຈະໃສ່ເລີຍເນາະ ເປັນບັນຊີທີ່ວ່າເຊບມັນນີ 2025 ທຸກຄົນເນາະ. ເປັນການເຊບ ການອອມທຸກຄົນເນາະ ເຫັນບໍ່. ໂອເຄເນາະ ຫຼັງຈາກນັ້ນເຮົາມາໃສ່ລະຫັດທຸລະກຳເນາະ. ລະຫັດທຸລະກຳນີ້ເປັນລະຫັດຫົກຕົວເລກທີ່ເຮົາສ້າງຂຶ້ນມາທຸກຄົນເນາະ ເປັນຂໍ້ມູນສ່ວນໂຕຂອງເຮົາເດີເນາະ ເຮົາຫ້າມໃຫ້ໃຜຮູ້ເນາະ ເຮົາຕ້ອງເກັບໄວ້ຢ່າງດີທຸກຄົນເນາະ. ຖ້າວ່າເຂົາຮູ້ນີ້ ໂອ້ ກະແນ່ນອນທຸກຄົນເນາະ ເລື່ອງຄວາມປອດໄພມັນກະສຳຄັນ ເຫັນບໍ່. ເຮົາມີລະຫັດ 2FA ໂຕນີ້ເນາະ ຖ້າວ່າເຂົາບໍ່ສາມາດແຮັກບັນຊີຂອງເຮົາໄດ້ເນາະ ເຂົາຈະບໍ່ສາມາດຖອນໄດ້ທຸກຄົນເນາະ. ລະຫັດຜ່ານທຸລະກຳນີ້ກໍສຳຄັນເນາະ ລະຫັດໂຕນີ້ຄວາມປອດໄພສູງທຸກຄົນເນາະ ລະຫັດ 2FA ເນາະ ບໍ່ມີໃຜສາມາດແຮັກໄດ້ເນາະ. ມາ ດຽວຂ້ອຍຈະມາຖອນກ່ອນເດີທຸກຄົນເດີເນາະ. ຂ້ອຍກະໄດ້ເອົາລະຫັດທຸລະກຳມາໃສ່ເປັນທີ່ຮຽບຮ້ອຍທຸກຄົນເນາະ. ຂໍ້ມູນສ່ວນໂຕເນາະ ບໍ່ມີໃຜຮູ້ດອກເນາະ ວ່າລະຫັດຖອນເງິນຂອງເຮົານີ້ນະເນາະ ຄ້າຍໆຄືເຮົາໄປຖອນເງິນຢູ່ຕູ້ ATM ເນາະ ເຮົາກະຕ້ອງໄດ້ໃສ່ລະຫັດຫົກຕົວເລກທຸກຄົນເນາະ. ມາ ດຽວເຮົາມາເອົາລະຫັດ 2FA ມາວາງໃສ່ທຸກຄົນເນາະ. ໂອເຄ ໂຕນີ້ກະເປັນລະຫັດ 20 ວິນາທີ ມັນຈະປ່ຽນແປງເລື້ອຍໆເນາະ. ປ່ຽນແປງເລື້ອຍໆ ກົດຖອນເລີຍ ປຶ້ງ ທຸກຄົນເນາະ ເຫັນບໍ່ ເຮົາກໍຖອນໄປສຳເລັດໄປເປັນທີ່ຮຽບຮ້ອຍເນາະ 400 ຫຼຽນເນາະ ຖອນເກັບໄວ້ທຸກຄົນເນາະ. ນີ້ແຫຼະເນາະ ໄດ້ກຳໄລກໍຕ້ອງຮູ້ຈັກຖອນເດີທຸກຄົນເດີເນາະ.